ສະບາຍດີ ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ ພີ່ນ້ອງທາງລາວເຮົາ ຝັ່ງໄທ ແລະກະພີ່ນ້ອງຢູ່ທາງຕ່າງປະເທດເດີເນາະ. ຕອນນີ້ແມ່ນສະບາພາທຸກຄົນມາຮັບຊົມບັນຍາກາດງານບຸນກະຖິນເນາະພີ່ນ້ອງ ເຊິ່ງເປັນການທອດຖວາຍຜ້າກະຖິນຈາກພະບາດສົມເດັດພະເຈົ້າຢູ່ຫົວແຫ່ງລາຊະອານາຈັກໄທ ເພິ່ນໄດ້ນຳເອົາຜ້າກະຖິນມາທອດຖວາຍຢູ່ທີ່ວັດສຸນັນທາ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດຂອງພວກເຮົາ ໃນວັນທີ 19 ເດືອນຕຸລາ ປີ 2025 ເນາະພີ່ນ້ອງ. ເຊິ່ງເປັນງານບຸນໃຫຍ່ອີກງານໜຶ່ງພີ່ນ້ອງ ທີ່ວ່າສະບາໄດ້ໄປຮ່ວມເນາະ ສະບາໄດ້ໄປຮ່ວມຮັບກະຖິນນຳເພິ່ນພີ່ນ້ອງ ຖືວ່າເປັນທີ່ໂຊກດີ ແລະກະມີປີລະຄັ້ງພີ່ນ້ອງ ເພິ່ນໄດ້ມາຖວາຍກະຖິນຢູ່ທີ່ ສປປ ລາວເຮົານີ້ທຸກໆປີເນາະ. ເພິ່ນມາຖວາຍທຸກໆປີ ແຕ່ວ່າປີນີ້ສະບາຫາກະຊິໄດ້ມີໂອກາດ ແຕ່ວ່າທຸກໆປີ ແຕ່ປີນີ້ເປັນແຂວງສະຫວັນນະເຂດເຮົາເນາະ ເພາະວ່າແຕ່ລະປີຫັ້ນນະ ເພິ່ນກະຊິມີຫຼາຍແຂວງ ເພິ່ນຈະລົງແຕ່ລະພາກ ແຕ່ລະພາກເນາະພີ່ນ້ອງ. ປີນີ້ແມ່ນລົງມາຖວາຍຢູ່ແຂວງສະຫວັນນະເຂດຂອງເຮົາ ກະຄືເປັນວັດສຸນັນທາ ເຊິ່ງເປັນວັດທີ່ເກົ່າແກ່ ເປັນວັດທີ່ໃຫຍ່ແຫ່ງທີສອງຂອງນະຄອນໄກສອນພົມວິຫານຂອງພວກເຮົາເນາະພີ່ນ້ອງ. ເຊິ່ງວ່າວັດກະບໍ່ໄກປານໃດ ຢູ່ໃກ້ໆຕົວເມືອງ ແລ້ວກະຢູ່ໃກ້ກັບຂົວຂ້າມຂອງ ຈາກຝັ່ງລາວມາໄທມາກະບໍ່ໄດ້ໄກເດ້ພີ່ນ້ອງ ຂີ່ລົດເຂົ້າມາກະປະມານ 7 ກິໂລ ຈາກສະພານຂ້າມຂອງເນາະ 7 ກິໂລກະຮອດວັດສຸນັນທາແລ້ວພີ່ນ້ອງ. ເພິ່ນໃສ່ບາດຕອນເຊົ້າໃນວັນທີ 19 ເນາະພີ່ນ້ອງເນາະ ຄົນກະຫຼາຍແທ້ຫຼາຍວ່າ ຈົນແບບວ່າ 8 ໂມງເຄິ່ງກະຍັງໃສ່ບາດບໍ່ແລ້ວຫັ້ນນະພີ່ນ້ອງເນາະ 8 ໂມງເຄິ່ງຍັງໃສ່ບາດບໍ່ແລ້ວ ຄົນຫຼາຍແຮງຫັ້ນນະທຸກຄົນ. ແມ່ອອກວຽງໄຊ ພະໄຊສົມບັດ ບ້ານສຸນັນທາ ຕໍ່ຍອດກະຖິນອີກ 100,000 ກີບ. ຫຼັງຈາກທີ່ວ່າໃສ່ບາດເປັນທີ່ຮຽບຮ້ອຍແລ້ວເນາະ ທັງແຂກທີ່ມາຈາກປະເທດໄທ ຫຼືວ່າແຂກການນຳທາງຝັ່ງລາວຝັ່ງໄທ ກໍໄດ້ຮັບປະທານອາຫານເຊົ້າ. ຍາຄູເພິ່ນກະສັນເຂົ້າເປັນທີ່ຮຽບຮ້ອຍ ແລ້ວກໍເພິ່ນກໍໄດ້ດຳເນີນພິທີການທາງດ້ານສາສະໜາ ກໍຄືການແຫ່ຜ້າກະຖິນເນາະ ອ້ອມຮອບຫໍແຈກນີ້ສາມຮອບເນາະພີ່ນ້ອງ. ເພິ່ນຈະອ້ອມຮອບໃຫ້ໄດ້ສາມຮອບ ຫຼັງຈາກນັ້ນເພິ່ນກະໄດ້ນຳຂຶ້ນໄປຖວາຍ ແລ້ວກະເຮັດພິທີທາງດ້ານອັນສາສະໜາໃຫ້ເປັນທີ່ຮຽບຮ້ອຍເນາະພີ່ນ້ອງ. ຄົນນັ້ນເອົາແທ້ເອົາວ່າ ຄົນທີ່ມາຮ່ວມໃນງານບຸນຫາ ມີທັງຄົນທີ່ຢູ່ໃນນະຄອນໄກສອນພົມວິຫານ ແລ້ວກະມີທັງຄົນແຕ່ລະເມືອງທີ່ເຂົ້າມາຮ່ວມເນາະພີ່ນ້ອງ ທີ່ແບບຢູ່ໃກ້ຢູ່ໄກກະໄດ້ເຂົ້າມາຮ່ວມ ມີຮ່ວມຈິດຮ່ວມໃຈ ທີ່ວ່າໄດ້ສາມັກຄີກັນ ມາຮັບຜ້າກະຖິນຈາກພະບາດສົມເດັດພະເຈົ້າຢູ່ຫົວ ເຊິ່ງຕົວແທນທີ່ເພິ່ນມາຖວາຍໃນງານຄັ້ງນີ້ກະແມ່ນທ່ານນາຍົກສະມາຄົມລາວໄທເພື່ອມິດຕະພາບເນາະ ເພິ່ນເປັນຕົວແທນມາຖວາຍຜ້າກະຖິນໃນຄັ້ງນີ້ພີ່ນ້ອງ. ເຊິ່ງຄົນກໍມີຫຼາຍແທ້ຫຼາຍວ່າ ທັງພີ່ນ້ອງຊາວລາວຊາວໄທ ໄດ້ໃຫ້ຄວາມສາມັກຄີ ແລະກະໃຫ້ຄວາມຮ່ວມຈິດຮ່ວມໃຈກັນຢ່າງແໜ້ນແຟ້ນເລີຍພີ່ນ້ອງ ຜູ້ຄົນມາກມາຍ. ໂອ້ຍ ມ່ວນແຮງ ສະບາກໍບໍ່ເຄີຍໄປງານບຸນກະຖິນໃຫຍ່ແບບນີ້ຈັກເທື່ອເນາະພີ່ນ້ອງ ຄິດວ່າຊິບໍ່ໄດ້ມີໂອກາດມາຮ່ວມດອກ ເພາະວ່າສະບາຫັ້ນເມືອບ້ານ ແລ້ວກໍກັບມາເພື່ອຢາກມາເຫັນງານກະຖິນງານນີ້ເນາະພີ່ນ້ອງ. ໄປເລື້ອຍໆເນາະ. ຫຼັງຈາກທີ່ວ່າແຫ່ເປັນທີ່ຮຽບຮ້ອຍແລ້ວ ຜູ້ໃດມີຕົ້ນ ມີຂັນໝາກເບັງ ມີຂັນຫ້າ ມີດອກໄມ້ທູບທຽນຫັ້ນນະພີ່ນ້ອງ ກໍເພິ່ນໃຫ້ມາຖວາຍຢູ່ນີ້ເນາະ. ປົກກະຕິກໍຂຶ້ນໄປຖວາຍຢູ່ເທິງ ແຕ່ວ່າມື້ນີ້ມີແຕ່ແຂກການນຳ ແຂກຜູ້ໃຫຍ່ ເຮົາກໍເລີຍວ່າຕ້ອງໄດ້ຈັດສັນພາກັນມາໂມ ມາຖວາຍຢູ່ຈຸດນີ້ເລີຍເນາະພີ່ນ້ອງ.ເພິ່ນໃຫ້ມາຖວາຍໃນມື້ນີ້ໄດ້ 1,443,231 ບາດ. ຍັງບໍ່ໄດ້ລວມສະເພາະຍາດໂຍມມາຖວາຍຕົວຍ່ອ ແຕ່ສະບາກໍໃນຊ່ວງທີ່ລໍຖ້າເພິ່ນກຳລັງຖວາຍຜ້າກະຖິນເນາະ ກໍໄດ້ໄປຂໍຖ່າຍຮູບນຳຢູທູບເບີຊື່ດັງ ທີ່ວ່າເປັນເຈົ້າຂອງຊ່ອງໄທລາວທູເກເຕີເນາະພີ່ນ້ອງ. ທາງເທິງເພິ່ນກໍຖວາຍເນາະ ສ່ວນເຮົາຢູ່ທາງລຸ່ມຫັ້ນນະ ກໍແມ່ນຖ້າຖ່າຍຮູບເນາະພີ່ນ້ອງ ເພາະວ່າເພື່ອຈະເກັບເປັນທີ່ລະນຶກຫັ້ນນະ ເພາະວ່າຄິວຫັ້ນມັນຍາວໆເນາະ ເພື່ອເຮົາຈະໄດ້ເຂົ້າຖ່າຍນີ້ບໍ່ທຳມະດາເດີພີ່ນ້ອງ. ອັນນີ້ແມ່ນຄົນບາງແລ້ວ ເພາະວ່າສ່ວນໜຶ່ງກໍຊິພາກັນເມືອແລ້ວຫັ້ນນະ ສ່ວນໜຶ່ງກໍຄືສະບານີ້ແມ່ນຖ້າຈົນຄົນເກືອບເມືອໝົດເນາະພີ່ນ້ອງ ຈຶ່ງໄດ້ເມືອ. ຕອນນີ້ຫັ້ນນະ ກໍຊິມີທີມງານຂອງບ່າວຕຽງຄຳນາກາຍພີ່ນ້ອງ ເພິ່ນມາເຫັນທີມງານຂອງຊ່ອງໄທລາວທູເກເຕີເນາະ ເພິ່ນກໍໄດ້ຂໍເຂົ້າໄປຖ່າຍຮູບ ແລ້ວກໍໄປລົມກັນ. ສ່ວນສະບາຫັ້ນກໍໄດ້ແຕ່ຢູ່ທາງນອກພີ່ນ້ອງ ບໍ່ກ້າເຂົ້າໄປທັກຊ່ອງໃຫຍ່ຂອງເພິ່ນເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຊິເປັນຄລິບບັນຍາກາດງານບຸນກະຖິນຢູ່ທີ່ວັດສຸນັນທາເດີພີ່ນ້ອງເນາະ ເຊິ່ງເປັນກະຖິນຈາກພະບາດສົມເດັດພະເຈົ້າຢູ່ຫົວແຫ່ງລາຊະອານາຈັກໄທ ເພິ່ນໄດ້ນຳມາຖວາຍທອດໃຫ້ກັບວັດ ສປປ ລາວ ຂອງພວກເຮົາເນາະ. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ກ່ອນເດີ ຝາກຂໍຂອບໃຈທຸກກຳລັງໃຈທີ່ເຂົ້າມາໃຫ້ການຮັບຊົມເດີເນາະ. ບາຍບາຍ ເຈີກັນຄລິບໃໝ່ເດີພີ່ນ້ອງ.